ກາບສະບາຍດີແຟນເພຈຂອງບ່າວແຫຼມເພີນຄືເກົ່າພີ່ນ້ອງ. ມື້ນີ້ຊິມາຕອບຄຳຖາມໃຫ້ພີ່ນ້ອງເດີ ພີ່ນ້ອງຖາມມາຫຼາຍ ອັນ ເພິ່ນວ່າປ່ຽນຊີນເພົາໃຫ້ເບິ່ງແດ່ ແລ້ວກະແບບວ່າແຫຼະ ຊິມາເຮັດທັງປ່ຽນທັງຊີນເພົາ ແລ້ວກະປ່ຽນທັງລູກບານເພົາເດີພີ່ນ້ອງເດີ. ນີ້ລູກບານ ລູກບີເພົາພີ່ນ້ອງ ລູກປືນເພົາ. ນີ້ຖືວ່າຄລິບນີ້ບ່າວແຫຼມຊິມາຕອບຄຳຖາມໃຫ້ ເຮັດໃຫ້ດີ ຊິເອົາມາໂປ້ ມາກຶງ ມາກຶງຮຽບຮ້ອຍແລ້ວ ເອົາເຂົ້າໃຫ້ພີ່ນ້ອງເບິ່ງ. ລົດຂອງພີ່ນ້ອງທາງໜອງແຕ່ໃຫຍ່ພີ່ນ້ອງ ໜອງແຕ່ໃຫຍ່ເດີພີ່ນ້ອງເດີ ເພິ່ນມາໃຊ້ບໍລິການນຳບ່າວແຫຼມນີ້ ມາປະມານ ບໍ່ແມ່ນຫຍັງ 7 ກວ່າກິໂລແມັດພີ່ນ້ອງ. ເຈັດ ລົດເພົາເດີພີ່ນ້ອງເດີ. ໃຈເຢັນເດີ ກັບບ່າວແຫຼມພາເພີນ ເພິ່ນເຮັດຄັກແທ້. ເຈົ້າຂອງຍັງໄປໄກເບິ່ງ ຊິໃສ່ກະແຈ ໃສ່ກະແຈ ປ້ອນເຂົ້າໃສ່ແລ້ວກະນີ້ພີ່ນ້ອງ ຈັບນັອດທາງໃນໄວ້ ແລ້ວກະໝູນຄິງເອົາເດີພີ່ນ້ອງເດີ ໝູນຄິງເອົານີ້ ເອົາອອກໄປຈັກໜ່ອຍ ໝູນຄິງເອົານີ້ກະຖືວ່າມັນງ່າຍກວ່າເຮົາຊິຫັນທາງນອກເດີພີ່ນ້ອງເດີ. ເອົາເລີຍ ຍິງເອົາເລີຍ ເອົາເລີຍ. ພວກເຢຍໂຕນມັນທຸກລຸ້ນໂລດ ມັນຕ້ອງຫັນແຕ່ຊິເບິດ ກົດເຂົ້າທາງໃນແລ້ວຫັນຕົວນີ້ອອກແລ້ວ ມັນຄອດຄໍແລ້ວເວີຍໂລດ ອອກແລ້ວສ່ຳນັ້ນ ຫັນເອົາໂລດ. ເອົາເຄາະເບິ່ງ ເຄາະເບິ່ງ ເຄາະເບິ່ງ ຫັນຈ້ະ ໃສ່ເອົາຄອດເທົ່າໃດ ເອົາມືເຄາະເບິ່ງໂຕນີ້ ຄອດໜ້າແປ້ນນຳເຈົ້າແຫຼະ ຄອດເອົາ ເຄາະເບິ່ງ ຈັບໄວ້ນຳ ດຽວຄອດຈັບ ນຳເຈົ້າແຫຼະ ເຄາະລົງ ເຄາະລົງ ເຄາະລົງໂລດ ແຫຼະ ນີ້ ນີ້ ອັນນີ້ ເອົາຍໍເອົາບັດນີ້ ມາແລ້ວ ເທົ່ານັ້ນນະ ງ່າຍໆ ນີ້ ດຽວມັນຊິແບນຕົວໜຶ່ງ ຈັບມານຳແບນຕົວໜຶ່ງ. ແລ້ວໃສ່ໂລດ ເອົາ ຢຽບອອກບັດນີ້ ອັນເນີ້ຍ ຕົວນີ້ແອບສັ່ງໃໝ່ໃສ່ແມ່ແຮງພີ່ນ້ອງ ແອບມາຮຽນໃສ່ແມ່ແຮງ ມື້ໜ້າມື້ໃນຕ້ອງໄດ້ໃສ່ເດ້ຕົວນີ້ ແມ່ນ ໂທລະສັບໜ້າຈໍຄືເສົ້າແທ້ວະ. ໃໝ່ ໆ ຈັ່ງໃດວະ ຈັ່ງວ່າເສົ້າແທ້ ເປັນນຳກ້ອງ ເນາະ ບໍ່ ບາງໜຶ່ງແຈ້ງຢູ່ແລ້ວ ແຕ່ບາງໜຶ່ງມັນບໍ່ເສົ້າເຂົ້າມາ ມັນອັນນັ້ນຕິ ມັນກ້ອງ ມັນທ່ຽງຄືນ ເອົາ ເອົາ ຢູ່ລົງ ຢູ່ລົງເບິ່ງ ວາງຫົວເດ້ ຫົວ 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 ຊ່າງປະທຸມພອນເຮັດຊ່າງສະຫວັນນະເຂດເລືອດອອກເດ້. ໄປບໍ່? ຖືວ່າວິທີໃສ່ແມ່ແຮງຖືວ່າດີເດີພີ່ນ້ອງເດີ ບໍ່ ມັນບໍ່ກະທົບກະເທືອນເຖິງອັນ ຊ່ວງລູກວີເຮົາ ແລ້ວກະລະວັງມັນເຕີນເດີ ເຕີນເດີ ນີ້ ລະວັງ ອັນນີ້ມັນຊ່າງໃຈພີ່ນ້ອງ ປະທຸມພອນ ອັນນັ້ນຊ່າງເຊີນ ແຂວງສະຫວັນນະເຂດເດີພີ່ນ້ອງເດີ. ບໍ່ເກີນປີພີ່ນ້ອງ ບໍ່ເກີນປີ ກຽມໄປຮັບໃຊ້ບໍລິການນຳເພິ່ນເດີພີ່ນ້ອງ. ບັດນີ້ ຢຽບອອກແລ້ວ ຊິພາເບິ່ງເດີພີ່ນ້ອງເດີ ລວມຂັ້ນຕອນໂປ້ ຊິມາຕອບໃຫ້ພີ່ນ້ອງຖາມວ່າ ໃສ່ແລ້ວຄືບໍ່ໄດ້ລົນພີ່ນ້ອງ ເຫັນບໍ່ ຍັງບໍ່ໄດ້ໃສ່ ເຫັນບໍ່ນີ້ ບໍ່ໄດ້ໂປ້ແນ່ລະນີ້ ເຫັນບໍ່ພີ່ນ້ອງ ອັນນີ້ໃສ່ຈັ່ງໃດກະບໍ່ໄດ້ລົນເດີພີ່ນ້ອງເດີ ນີ້ຕິ ເພາະວ່າຊີ້ນນີ້ທຸກອັນມັນຕ້ອງກິວເດີພີ່ນ້ອງເດີ ນີ້ ຕ້ອງໄດ້ໂປ້ໄດ້ຊຽນ ນີ້ ໂປ້ກຶງໃໝ່ນີ້ ນີ້ ນີ້ໂປ້ແລ້ວນີ້ ໂປ້ແລ້ວກຶງອອກໃຫ້ມັນໄດ້ສ່ຳເກົ່າມັນ ນີ້ ນີ້ແຫຼະພີ່ນ້ອງ ຕອບໃຫ້ເດີພີ່ນ້ອງເດີ ພີ່ນ້ອງຖາມວ່າໃສ່ແລ້ວຄືບໍ່ໄດ້ລົນ ແມ່ນເດ້ພີ່ນ້ອງ ນີ້ເຫັນບໍ່ນີ້ ມັນ ໂຊເສດຖະກິດຢ່ຳແຍ່ເດີພີ່ນ້ອງເດີ ຢູ່ບໍ່ໄດ້ ບໍ່ມີກິນ ຄືບໍ່ເຮັດນີ້ພີ່ນ້ອງນີ້. ໂປ້ແລ້ວກໍມາ ໂປ້ຕັດກິນເນາະ ຕັດກິນ. ປະກອບໄປນີ້ນີ້ ກ່ອນອື່ນກໍບີເຂົ້າໄປກ່ອນ. ປີດລົງເລີຍ. ໂອ້ ໂຊກໂຊນ ຂອງຖອກຊິນທຳໄມ? ເດ້ ຂອງຖອກຊິນປະມານໃດ? ແມ່ນບໍ່? ປຸງ ຊິນຕໍ່ໄປເດີພີ່ນ້ອງເດີ ໄປເບິ່ງ ແບບໂຊກໂຊນເລີຍ ໂຊກໂຊນນີ້ ໂອ້ ເຊີນ. ຊ່າງຍັງຕຶງຢູ່ພີ່ນ້ອງ ຊ່າງຍັງຕຶງເຜົາຢູ່. ຖືວ່າແລ້ວ ແລ້ວກໍມີແຕ່ສຽງຕຶງພໍແລ້ວ ໄປອັດເຂົ້າພີ່ນ້ອງ. ເລີຍ. ຄືວ່າລົດຊາວບ້ານໜອງແຕ່ໃຫຍ່ພີ່ນ້ອງ ປ່ຽນລູກຫວ່ານ ປ່ຽນລູກຫວີເດີພີ່ນ້ອງເອີຍ ປ່ຽນລູກຫວີ ປ່ຽນລູກປືນເຜົາ ແລ້ວກໍກຶ່ງເຜົາໃໝ່ ໂປ້ເຜົາໃໝ່ ກຶ່ງເຜົາໃໝ່ ປ່ຽນຊິ້ນ ຖືວ່າສຳເລັດພີ່ນ້ອງ. ຖືວ່າສູດບ່າວແຫຼນີ້ແມ່ນເຮັດ ນີ້ຕາກ້ອງໄມ້ໄກ່ຈັກໜ່ອຍ ໄມ້ໄກ່ນີ້ ສູດບ່າວແຫຼຊິໃຫ້ໃຫຍ່ກວ່າເກົ່າໜ້ອຍໜຶ່ງເດີພີ່ນ້ອງເດີ ນີ້ ເຫັນບໍ່ ໃຫຍ່ກວ່າເກົ່າໜ້ອຍໜຶ່ງພີ່ນ້ອງ ມັນຊິທົນທານຕ່າງກັນ. ຖືວ່າມີສ່ຳນັ້ນພີ່ນ້ອງ. ເອົາ ຖືວ່າຝາກກົດໄລກົດແຊເດີພີ່ນ້ອງເດີ. ຂອບໃຈ.